ເຈົ້າ ທັກທາຍສະບາຍດີເນາະທຸກຄົນ. ເຈົ້າເນາະ ມື້ນີ້ກະດົນເຕີບເນາະ ທີ່ບໍ່ໄດ້ເຮັດຄລິບລົງເນາະທຸກຄົນເນາະ ກໍເພາະວ່າໂທລະສັບທີ່ເຮົາມາບັນທຶກຄລິບຂອງເຮົານີ້ມັນມີບັນຫາເນາະ ຫາໄປແປງມາເນາະທຸກຄົນ ກໍເລີຍບໍ່ໄດ້ລົງຄລິບເກືອບ 3 ອາທິດ 4 ອາທິດເນາະ ບໍ່ໄດ້ລົງຄລິບທີ່ວ່າອອກມາສວນນີ້ເນາະພີ່ນ້ອງເນາະ. ມື້ນີ້ກໍບໍ່ມີຫຍັງຫຼາຍ ກໍຄືເຮົາອອກມາຕັດຫຍ້າເນາະ ເພາະວ່າກຽມໃສ່ປຸ໋ຍຢາງແລ້ວເນາະທຸກຄົນ. ອັນນີ້ກໍຄືຈະມາອັບເດດໃນການຕັດຫຍ້າເນາະ ເພາະວ່າທີ່ກ່ອນເຮົາກໍຕັດແລ້ວ ແຕ່ວ່າໂທລະສັບຂອງເຮົາຫັ້ນມັນມີບັນຫາ ກໍເລີຍວ່າບໍ່ໄດ້ທຳຄລິບ ບໍ່ໄດ້ອັດຄລິບເນາະ. ກໍມື້ນີ້ກໍມີໂອກາດດີມາຕັດເນາະ ຈະພາມາເບິ່ງເນາະ ຢາງ 3 ປີແລ້ວທາງເທິງນີ້ ກໍໝາຍຄວາມວ່າຢາງ 3 ປີຂອງເຮົານີ້ເນາະ ເຮົາຕັດແລ້ວກໍໃສ່ປຸ໋ຍ ຈະເລັ່ງປຸ໋ຍບາດນີ້ເນາະທຸກຄົນເນາະ. ແລ້ວກໍຈະມີຝຸ່ນຂີ້ງົວເນາະ ທີ່ເຮົາເອົາມາໃສ່ປີນີ້ຮະ ເພາະວ່າຢາກໃຫ້ມັນໄດ້ຮັບສານອາຫານເນາະ ຫຼາຍໆເນາະ ຢູ່ໃນດິນນີ້ເນາະທຸກຄົນ. ບໍ່ແມ່ນວ່າເຮົາຈະໃສ່ແຕ່ທາງປຸ໋ຍເຄມີເນາະ ກໍມີຂີ້ງົວ ຫຼືວ່າເປັນຝຸ່ນຄອກຫັ້ນແຫຼະເນາະ ເອົາມາໃສ່ເນາະພີ່ນ້ອງເນາະ. ກໍຄືມື້ນີ້ກໍຈະມາອັບເດດເນາະ ຫຼັງຈາກທີ່ເຮົາຕັດແລ້ວເນາະ ອັນນີ້ກໍຄືຈະອັບເດດເບິ່ງເນາະພີ່ນ້ອງເນາະ. ອັນນີ້ກໍຄືເປັນການອັບເດດເນາະ ທີ່ເຮົາໄດ້ຕັດຫຍ້າເນາະ ຕັດຫຍ້າແລ້ວ ແລ້ວກໍເກືອບຖືວ່າ 50 ເປີເຊັນແລ້ວເນາະ ເຄິ່ງໜຶ່ງ. ກໍມື້ອື່ນກໍຈະເມືອການ ແລ້ວກໍມື້ຕໍ່ໄປກໍຈະອອກມາຕັດອີກເນາະ. ນີ້ ອັນນີ້ຄືວ່າເຮົາຕັດແຕ່ທິດກ່ອນພຸ້ນເນາະພີ່ນ້ອງເນາະ ແຕ່ວ່າມັນຈະມີຕົວນ້ອຍນຳ ແລະຕົວນ້ອຍເຮົາກໍຈະໃຫ້ທາງຄອບຄົວເນາະ ເພິ່ນມາໃສ່ປຸ໋ຍໄດ້ເລີຍເນາະ ເພາະວ່າຝົນມັນກໍລົງຫຼາຍແດ່ແຫຼະເນາະ. ສຳລັບການໃສ່ປຸ໋ຍບໍ່ ຫຼືການແຊມຫັ້ນ ເຮົາກໍຈະມາເຮັດຄລິບໃຫ້ເບິ່ງອີກເນາະທຸກຄົນເນາະ ວ່າເຮົາໃສ່ປຸ໋ຍອີ່ຫຍັງແດ່. ທຳອິດນີ້ເຮົາຈະໃຫ້ເຂົາເຈົ້າເພິ່ນໃສ່ປຸ໋ຍເນາະ ກໍຖືວ່າທາງລຸ່ມນີ້ມັນຍັງນ້ອຍຢູ່ເນາະ ເພາະວ່າມັນຕາຍຫຼາຍ ເພາະວ່າເຮົາໄດ້ເອົາມາແຊມ ກໍຄືລັກສະນະນີ້ເນາະ. ລັກສະນະນີ້ຄືວ່າເປັນຕົ້ນທີ່ເຮົາເອົາມາແຊມແລ້ວເນາະພີ່ນ້ອງເນາະ. ທາງລຸ່ມພຸ້ນກໍຖືວ່າເຮົາຕັດຫຍ້າຕັດຫຍັງອອກ ຄືວ່າປົງໃບປົງຫຍັງຂຽວ ກຳລັງຂຽວຂຶ້ນມາແລ້ວ ທາງລຸ່ມນີ້. ຕົ້ນນີ້ກໍຕາຍອີກ ຈະໄດ້ແຊມຂຶ້ນຕື່ມອີກເນາະ ມັນກໍຕາຍຫຼາຍເຕີບເນາະ ເພາະວ່າຕົ້ນສຳລັບມັນຫ່າງ ເຮົາສາມາດແຊມໄດ້ເລີຍເນາະ. ອັນນີ້ກໍຖືວ່າຈະເປັນດ້ານລຸ່ມນີ້ ກຳລັງນັ້ນເລີຍ ເຮົາຍັງບໍ່ທັນມີເວລາມາແຕ່ງກິ່ງເນາະ ມາຫຼັງຈາກທີ່ຕັດຫຍ້າແລ້ວ ຫຼືວ່າຈັ່ງໃດ ເຮົາຈະມາແຕ່ງກິ່ງອີກເນາະ ເພາະວ່າຈະບໍ່ໃຫ້ມັນເປັນແນວນີ້ເນາະ ມັນງ່າຫຼາຍ ກໍຈະເຮັດໃຫ້ລຳຕົ້ນຂອງມັນຫັ້ນບໍ່ຊັດເນາະທຸກຄົນເນາະ. ກໍຄືເຮົາຈະໄດ້ອອກມາແຕ່ງໂຕນີ້ ສຳລັບໂຕມັນນ້ອຍນີ້ ເພາະວ່າມັນບໍ່ທັນໄດ້ລະດັບທີ່ເຮົາຕ້ອງການຫັ້ນເນາະ. ກໍພາມາເບິ່ງທາງດ້ານເທິງນີ້ເນາະທຸກຄົນ ນີ້ ຕົ້ນນີ້ກໍຖືວ່າທາງເທິງນີ້ຖືວ່າໃຫຍ່ເນາະ ຕົ້ນທີ່ມັນບໍ່ຕາຍແລ້ວໃຫຍ່ເນາະ ຕົ້ນທີ່ມັນຕາຍກໍເດ້ ກໍຄືເຮົາແຊມຂຶ້ນອີກນີ້ ໂຕນີ້ກໍດີເນາະ ສອງສາມຕົ້ນນີ້ ເພາະວ່າມັນຕາຍ ຈະເຮັດຈັ່ງໃດແລ້ວເນາະ ແນວມັນຕາຍກໍໄດ້ແຊມຂຶ້ນ ຖ້າມັນບໍ່ຕາຍກໍພີ້ແຫຼະ ສ່ຳນີ້ເລີຍແຫຼະນະທຸກຄົນເນາະ. ເນາະ ໃຫ້ເບິ່ງລຳຕົ້ນເນາະທຸກຄົນ ຖືວ່າສົມຄວນເຕີບໜຶ່ງເນາະ ເນາະພີ່ນ້ອງ. ອັນນີ້ສຳລັບໂຕນີ້ເນາະ ສຳລັບງ່າໃດທີ່ມັນນ້ອຍ ມັນບໍ່ຫ່ຽວບໍ່ຫຍັງແລ້ວ ເຮົາຍັງບໍ່ທັນມີເວລາມາສອຍເນາະ ຖ້າຕັດຫຍ້າແລ້ວ ແລ້ວເຮົາກໍຊິໄດ້ມາແຕ່ງກິ່ງອີກເນາະ ເອົາແຕ່ໂຕທີ່ມັນໃຫຍ່ໄວ້ເນາະພີ່ນ້ອງເນາະ ໂຕນີ້ເນາະ. ສຳລັບໂຕນີ້ຫັ້ນ ໂຕທີ່ມັນນ້ອຍມັນຫ່ຽວນີ້ ເຮົາກໍຈະໄດ້ລິອອກອີກ ຄ່ອຍຍ້ອນອອກໄປນຳເນາະ ເພາະວ່າມັນງ່າຫຼາຍກໍເຮັດໃຫ້ລຳຕົ້ນຂອງມັນໜັກ ຢ້ານລົມພາຍຸມາແລ້ວມັນກົ້ນເນາະທຸກຄົນ. ອັນນີ້ກໍຈະເປັນດ້ານເທິງເນາະ ແມ່ນໂຕໃຫຍ່ໆນີ້ແມ່ນ ເຫັນບໍ່ ຕົ້ນແຖວນີ້ກໍຖືວ່າຕາຍ ຕາຍສົມຄວນນີ້ເນາະ ທາງໃກ້ປ່ານີ້ ຈັກເປັນຫຍັງເນາະ ມັນກໍຢາກຕາຍຫຼາຍທາງໃກ້ປ່າເນາະ. ຖ້າເບິ່ງແຖວນີ້ ແຖວນີ້ຖືວ່າຢາກສະເໝີກັນເລີຍເນາະ ເພາະວ່າ ມັນບໍ່ມີຕົວຕາຍ ກໍມັນຈັ່ງສະເໝີກັນເລີຍ ມັນໃຫຍ່ຂຶ້ນເລື້ອຍໆເດ້ເນາະທຸກຄົນ. ນີ້ ມີ FC ເນາະ ທ່ານໜຶ່ງເພິ່ນຖາມວ່າ ຢາງຂອງຂ້າພະເຈົ້ານີ້ຄວນຕັດຍອດ ແລ້ວກໍສອນວິທີຕັດຍອດຫັ້ນເນາະທຸກຄົນເນາະ. ກໍມັນຍັງບໍ່ທັນລະມີກໍລະນີເນາະ ຖ້າມີກໍລະນີແລ້ວເຮົາຈະເຮັດຄລິບບັນຍາຍເນາະ ບັນຍາຍໃຫ້ເພິ່ນເບິ່ງເນາະ. ໂຕນີ້ກໍຖືວ່າງາມຫຼາຍໆເລີຍ ພຸ້ນລະ. ກໍຖືວ່າຝົນກໍລົງສອງສາມເທື່ອພຸ້ນແຫຼະເນາະທຸກຄົນເນາະ ກໍຖືວ່າດິນມັນປຽກຊຸ່ມຫັ້ນແຫຼະ. ຄັນເຮົາຕັດນຳ ແລ້ວກໍໃຫ້ທາງຄອບຄົວເພິ່ນໃສ່ປຸ໋ຍໄປນຳເລີຍເນາະ. ຫຼັງຈາກທີ່ມັນຫຍ້າຂຽວຈັກໜ້ອຍໜຶ່ງ ແລ້ວເຮົາຊິຢາຂ້າຫຍ້າສີດເລີຍບາດນີ້ເນາະ ເພາະບໍ່ໃຫ້ ໃຫ້ຄຸມຫຍ້າໃຫ້ມັນໄດ້ບາດນີ້ ບໍ່ໃຫ້ມັນຂຶ້ນເນາະ. ເພາະວ່າກີ້ນີ້ນີ້ ໂອ້ຍ ມັນຫຼາຍໂພດເນາະ ມັນເອົາບໍ່ທັນ ເພາະວ່າບໍ່ມີເວລາແດ່ເນາະ. ກະຈະມາເວົ້າຄ່າວໆໄວ້ເລີຍກໍໄດ້ເນາະ ສຳລັບອັນນັ້ນ ໂຕທີ່ວ່າ FC ເນາະ ເພິ່ນຝາກຖາມວ່າ ຂ້າພະເຈົ້າຄວນຕັດຍອດເນາະທຸກຄົນເນາະ. ນີ້ ຄັນລັກສະນະເປັນແບບນີ້ ຫັກນີ້ແມ່ນເຮົາ ຂ້າພະເຈົ້າຫັກໂຕເຫງົ້ານີ້ມັນເລີຍເນາະພີ່ນ້ອງເນາະ. ອັນນີ້ເວົ້າຄ່າວໆໄປເນາະ ແຕ່ວ່າຍັງບໍ່ທັນເຮັດດອກເນາະ ເພາະວ່າມັນບໍ່ທັນໄດ້ລະດັບໂຕທີ່ເຮົາຕ້ອງການ ແລະ ໃຫ້ມັນຕັດຍອດຫັ້ນ. ເຈົ້າເນາະທຸກຄົນເນາະ ມາຮອດນີ້ກະຂໍສິ້ນສຸດເນາະ ການມາອັບເດດຄລິບເນາະ ເພາະວ່າເຮົາກໍບໍ່ໄດ້ອັບເດດຄລິບລົງຊ່ອງຫັ້ນຫຼາຍເຕີບເນາະ ເພາະວ່າອັນນ່າ ໂທລະສັບທີ່ເຮົາມາບັນທຶກຫັ້ນມັນມີບັນຫາ ກໍເລີຍວ່າໄປແປງເນາະທຸກຄົນເນາະ. ອັນນີ້ກໍຖືວ່າບໍ່ມີຫຍັງຫຼາຍເນາະ ມາອັບເດດເນາະ ກ່ອນຊິໃສ່ປຸ໋ຍເນາະ ເຮົາຈະຕັດຫຍ້າໃຫ້ມັນທົ່ວແລ້ວຊະກ່ອນ ຈະໄດ້ໃສ່ປຸ໋ຍຂອງອັນນ່າ ປີທີ 3 ເນາະທຸກຄົນເນາະ. ເຈົ້າ ກໍມາຮອດນີ້ກໍຂໍສິ້ນສຸດຄລິບ ເຈົ້າ ສະບາຍດີ.